ກິນ? ແມ່ນໃຜຂາຍຊາດ? ແມ່ນໃຜໃຫ້ຕ່າງຊາດມາຢຽບຫົວຄົນລາວ? ພວກເຈົ້າເບິ່ງເອົາ. ແຕ່ກ່ອນບັນພະບຸລຸດລາວນີ້ປົກປັກຮັກສາຄົນລາວ, ບໍ່ຢາກຂ້າ ບໍ່ຢາກແກງ. ແມ້ແຕ່ພວກທໍລະຍົດ, ແມ້ແຕ່ພວກເປັນກະບົດ, ເພິ່ນກໍບໍ່ຢາກຂ້າຢາກແກງ. ເພິ່ນຢາກສ້າງແຕ່ຄວາມຖືກຕ້ອງປອງດອງ, ເພິ່ນຢາກໃຫ້ລາວຮັກກັນ. ພະເຈົ້າຊີວິດກໍຢາກໃຫ້ລາວຮັກກັນ ພີ່ນ້ອງ, ແຕ່ມັນນຳເອົາເຈັກເອົາແກວມາເຂັ່ນຂ້າຮາວີ, ຂົນທະຫານແກວຜ່ານປະເທດລາວໄປ 2-3 ລ້ານ. ນີ້ ຄັກບໍ່ພີ່ນ້ອງ? ເປັນແບບນັ້ນແຫຼະ, 2-3 ລ້ານມັນເຮັດ, ມັນກໍ່ສົງຄາມໃນລາວ. ເປົ້າໝາຍຂອງມັນຊິທຳລາຍຮອດປະເທດໄທ. ພວກລາວແດງພວກນີ້ ຢ່າເຊື່ອໃຈມັນເດັດຂາດ. ບັກທອງລຸນກໍບໍ່ແມ່ນລາວ, ຫົວມັນເປັນແກວ ແອວມັນເປັນລາວ. ບັກສອນໄຊແກວ 1000%. ບັກໃດອີກ? ບັກພວກສະໝານ ວິຍະເກດ, ພວກວິຍະເກດນີ້ແມ່ນແກວເບິດ. ໜູຮັກກໍແກວພີ່ນ້ອງ, ມັນແກວກັນເບິດ. ບັກໄກສອນກໍແກວ, ຕະກຸນແກວທັງນັ້ນ. ຕະກຸນເຈັກກັບພົນເສນານີ້ ເຫັນບໍ່ລະ? ພວກນີ້ມັນຈະຮຸບປະເທດລາວໃຫ້ຕ່າງຊາດ. ພົນເສນາ ພວກທໍລະລາດ ພວກຂາຍຊາດ ພວກນີ້ ພວກສົມສະຫວາດ ເລັງສະຫວັດ ກໍພວກຂາຍຊາດ. ເຫັນບໍ່ລະ? ແຈ້ງຊັດແລ້ວບໍ່ພວກເຈົ້າ? ຊັດແຈ້ງຫຼືຍັງ? ພວກເຈົ້າເຫັນບໍ່ ຍຸກນີ້ຂາຍປະເທດ? ແຜ່ນດິນລາວຊິລົ້ມເປັນແຜ່ນດິນໄຫວແລ້ວ. ເຈາະຂຸດລົງໄປຈົນທຸກບ່ອນທຸກທີ່, ບ່ອນໃດກໍຂຸດເຈາະລົງໄປ. ລູກຫຼານລາວຊິມາຜຶກອາວຸດໄວ້ຂ້າໃຜລະ? ພວກເຈົ້າຊິໄປປະກອບອາວຸດຂ້າຜູ້ໃດ? ຊິມາຂ້າລາວນອກ, ຂ້າພີ່ນ້ອງເຈົ້າເອງ, ຂ້າລຸງປ້າອາວອາເຈົ້າເອງ. ເຂົາບໍ່ໄປຕາຍດອກ, ເຂົາບໍ່ໄດ້ໂງ່. ເຂົາບໍ່ໄດ້ໂງ່ເດີ. ລາວນອກບໍ່ໄດ້ໂງ່. ຄັນໄປກໍແມ່ນພວກມະຫາອຳນາດໄປຈັດການຫັ້ນເດີ. ສະຫະລັດອາເມລິການະ, ເຈົ້າຢາກສູ້ອາເມລິການັ້ນ, ປືນອາກາເຈົ້າສູ້ເຂົາບໍ່ໄດ້ດອກ. ເຂົາຍ່າງເຂົ້າປະເທດລາວນະ, ຮີບລະຍອມໂລດຫັ້ນໄປ, ຍອມໂລດກໍໄດ້. ວ່າແຕ່ເຂົາຂຶ້ນລົງໄປ, ເຂົາໂດດຈ້ອງລົງໄປ, ເຈົ້າຊິໄປສູ້ກັບເຂົາຫັ້ນນະ, ອຳນາດວຽງຈັນເຈົ້ານັ້ນນະ, 2 ຊົ່ວໂມງລຽບຮ້ອຍແລ້ວ. ເບິດເມືອງວຽງຈັນນະ, ເຂົາຄຸມເບິດແລ້ວ. ເຈົ້າບໍ່ມີໂອກາດໄດ້ຍິງດອກນາ, ເຊື່ອໂລດ. ຍ່ຽວເຫ່ຍເບິດແລ້ວ, ບັກທອງລຸນຍ່ຽວເຫ່ຍຂີ້ແຕກເບິດແລ້ວພວກນີ້ນະ. ໄວໆແດ່ທ່ອນ, ຂໍໃຫ້ໄວໆແດ່ທ່ອນ, ສາທຸເດີ, ໄວໆແດ່ທ່ອນ. ສະພາບການໂລກເຮົາກໍເຫັນແລ້ວ. ດຽວນີ້ເຂົາຍັງຕຽມຈັດການຣັດເຊຍຢູ່. ອາເມລິກາກຳລັງໃຫ້ໂອກາດຣັດເຊຍ. ອັນເວົ້າໃສ່ເຊເລັນສກີນີ້, ເວົ້າເພື່ອໃຫ້ສະໃຈບັກໂປຕີນຊື່ໆ. ມັນເປັນລະຄອນສາກໜຶ່ງຊື່ໆ ພີ່ນ້ອງ. ມັນເປັນລະຄອນສາກໜຶ່ງຊື່ໆ ອັນນີ້ນະ. ດັ່ງນັ້ນແຫຼະ, ແຕ່ບັກໂປຕີນນີ້ແນວໃດກໍຕ້ອງຕາຍ. ຂ້າພະເຈົ້າເວົ້າແລ້ວວ່າມັນຊິຕາຍ. ຂ້າພະເຈົ້າເຫັນຫາກະຄົນອອກມາເວົ້າເລື່ອງບັກໂປຕີນຖືກລອບສັງຫານຫັ້ນນະ, ມັນລອດຕາຍຫວຸດຫວິດຫັ້ນນະ. ພວກທ່ານບໍ່ທັນເຫັນ. ແຕ່ວ່າຫາກະມາເຫັນມື້ນີ້ກັບວານນີ້ອອກມາເວົ້າ. ຂ້າພະເຈົ້າເວົ້າກ່ອນນັ້ນແລ້ວ, ຂ້າພະເຈົ້າຮູ້ກ່ອນນັ້ນແລ້ວ, ຮູ້ກ່ອນນັ້ນແລ້ວພີ່ນ້ອງ. ເພາະວ່າສາຍຂ່າວຂອງຂ້າພະເຈົ້ານີ້ ມັນໄປຟັງທຸກພາສາ, ໄປແປມາຈາກທຸກພາສາພີ່ນ້ອງ, ແລະໄປເບິ່ງທຸກຊ່ອງໃນໂລກນີ້. ໄປເບິ່ງທຸກຊ່ອງໃນໂລກນີ້. ຊ່ອງອິນເດຍຂ້າພະເຈົ້າກໍເບິ່ງ, ຊ່ອງວອນ, ຊ່ອງຣັດເຊຍຂ້າພະເຈົ້າກໍເບິ່ງ, ຊ່ອງປະເທດອ້ອມຂ້າງຂ້າພະເຈົ້າເບິ່ງເບິດທຸກຊ່ອງ. ຊ່ອງຢູເຄຣນກໍເບິ່ງ, ຊ່ອງໂປແລນກໍເບິ່ງ, ຊ່ອງຝຣັ່ງເສດກໍເບິ່ງ. ເກືອບຕາຍບັກສອນໄຊນັ້ນ, ບັກໂປຕີນນັ້ນ. ລົດລີມູຊີນພັງຍັບ, ໄຟໄໝ້ລວມໆ ພີ່ນ້ອງ. ເຫັນບໍ່? ຂ້າພະເຈົ້າເວົ້າສາມມື້ກ່ອນລ່ວງໜ້າແລ້ວເດ້. ມັນເກີດແຕ່ພຸ້ນ, ເຂົາຫາກະມາເວົ້າພວກຕ່າງປະເທດນັ້ນ, ເພາະວ່າເຂົາບໍ່ເຫັນເດ້. ແຕ່ວ່າຂ້າພະເຈົ້າເວົ້າກ່ອນແລ້ວ, ໄປເບິ່ງແມ້ໃນຄລິບຄັນບໍ່ແມ່ນເດີ, ໄປເບິ່ງເດີ. ຂ່າວຂໍ້ມູນຂອງຂ້າພະເຈົ້ານີ້ແມ່ນພໍສົມຄວນເດ້. ຄັນໄດ້ເວົ້ານີ້ມັນແມ່ນໄດ໋, ເພາະວ່າບໍ່ໄດ້ມາຫາເວົ້າໄດ໋, ຕ້ອງໄປເອົາຂໍ້ມູນ, ຕ້ອງໄປເບິ່ງ, ຕ້ອງໄປປະເມີນສະຖານະການທັງເບິດຈັ່ງມາເວົ້າ. ດັ່ງນັ້ນ ພວກລາວແດງນີ້ສອນລູກສອນຫຼານດີແລ້ວ ຊຸມເຈົ້າຮຽນຍິງປືນອາກ້າໄວ້ຢ່າງໜ້ອຍ, ຮຽນຄອມແບັດໄວ້ຢ່າງໜ້ອຍ ພີ່ນ້ອງ. ໃຜເຮັດປູຕິນບໍ? ລູກນ້ອງມັນເອງ, ຄົນພາຍໃນມັນເອງ, ດຽວນີ້ພາຍໃນມັນເອງນັ້ນ ຜູ້ທີ່ເຂົາເສຍລູກເສຍຜົວ ຜູ້ທີ່ເຂົາເສຍຄອບເສຍຄົວ ຜູ້ທີ່ເຂົາຂາຂາດແຂ້ງກຸດ ເຂົາບໍ່ໄດ້ເປັນຄວາຍເດ້ ເຂົາເປັນຄົນເດ້. ປູຕິນສັ່ງເຂົາໄປຕາຍ ອາວຸດກໍບໍ່ໄດ້ຄົບມື ເຫັນບໍ່ລະ? ໃຫ້ເຂົາໄປຕາຍ. ພວກນີ້ແຫຼະຊິຈັດການບັກປູຕິນນັ້ນ. ເຊເລັນສກີກໍເວົ້າໄວ້ແລ້ວວ່າ ດຽວມັນຈະຕາຍໄວໆນີ້. ເຊເລັນສກີເວົ້າໃດ ເວົ້າຫວ່າງ 4-5 ມື້ກ່ອນນັ້ນ. ຫຼັງຈາກເຊເລັນສກີເວົ້າແລ້ວ ກໍມີເຫດການນັ້ນເກີດຂຶ້ນ. ສະແດງວ່າເຊເລັນສກີມີໄສ້ໃນຢູ່ໃນນັ້ນ ມີໄສ້ໃນຢູ່ໃນກອງທະຫານຣັດເຊຍ. ພວກທະຫານຣັດເຊຍທີ່ເຊເລັນສກີຈັບໄດ້ນັ້ນ ສົ່ງກັບປະເທດນັ້ນຕ້ອງອົບຮົມກ່ອນ. ເຊເລັນສກີບອກໄວ້ວ່າ ຂ້ອຍປິ່ນປົວໃຫ້ພວກເຈົ້າ, ຂ້ອຍດູແລພວກເຈົ້າດີ, ຂ້ອຍນຸ່ງສົ້ງນຸ່ງເສື້ອໃຫ້ພວກເຈົ້າຢ່າງດີ, ກິນດີນອນດີ, ບໍ່ຂ້າບໍ່ແກງ, ບໍ່ຕົບບໍ່ຕີ, ບໍ່ຂົ່ມບໍ່ຂູ່. ພວກເຈົ້າເມືອແລ້ວ ພວກເຈົ້າສັງເກດວ່າ ຄົນຢູເຄຣນບໍ່ໄດ້ເປັນສັດຕູຄົນຣັດເຊຍ. ສັດຕູຂອງຣັດເຊຍຄືກັບບັກປູຕິນເທົ່ານັ້ນ, ແກ້ງຂອງບັກປູຕິນເທົ່ານັ້ນ. ອັນນີ້ແຫຼະພີ່ນ້ອງ, ສົງຄາມຈິດຕະວິທະຍາອັນນີ້. ນັ້ນແຫຼະ ມັນກຳລັງຈະຄືບຄານເຂົ້າໄປຢູ່ໃນຈິດໃຈຂອງຄົນຢູ່ຣັດເຊຍພີ່ນ້ອງ. ຢູເຄຣນນັ້ນກຳລັງເຂັ້ມແຂງຂຶ້ນທຸກວັນ. ນີ້ ດັ່ງນັ້ນ ລູກຫຼານທີ່ຮຽນການທະຫານນັ້ນ ຕຽມໄວ້ຈັບປືນຮ່ວມກັບລຸງສຸນທະລາເດີ. ຖ້າລຸງສຸນທະລາປະກາດເມື່ອໃດ ພວກເຈົ້າລັກປຸ້ນສາງອາວຸດມັນເລີຍ, ປຸ້ນເລີຍພີ່ນ້ອງ. ຮູ້ຈັກວ່າສາງມັນຢູ່ໃສ, ອາວຸດມັນຢູ່ໃສ, ຈີ້ເລີຍພີ່ນ້ອງ. ພວກນັກສຶກສາ, ພວກປັນຍາຊົນ, ພວກເດັກໜຸ່ມ, ຈີ້ເລີຍ. ຈີ້ເລີຍ. ເອົາປືນໃນສາງ ປຸ້ນເອົາເລີຍ. ຜູ້ໃດຂີ່ລົດຖັງເປັນກໍເອົາລົດຖັງເລີຍ, ອອກມາຖະໜົນວຽງຈັນເລີຍ. ເອົາບັກທອງລຸນຂີ້ແຕກຍ່ຽວເຫ່ຍເບິ່ງດູ ຊຸມເຈົ້າຈັກເທື່ອ ມັນຊິເປັນຈັ່ງໃດ? ພ້ອມແລ້ວເອົາໂລດ, ຕຽມການໄວ້ ພວກເຈົ້າທະຫານເກົ່າ, ພະນັກງານເກົ່າ ທີ່ບໍ່ໄດ້ເງິນເດືອນພໍກິນ, ທີ່ບໍ່ໄດ້ດູແລຄອບຄົວໂຕເອງ, ເສຍໂອກາດ ເສຍເວລາ, ພວກເຈົ້າຕຽມພ້ອມ ຮ່ວມມືກັບລຸງສຸນທະລາ, ຮ່ວມມືກັບຄົນລາວຢູ່ທາງນອກ, ຮ່ວມມືກັບມະຫາອຳນາດ, ຮຽກຮ້ອງຫາຄວາມເປັນທຳ, ຈັດການຜູ້ນຳລົງຈາກອຳນາດ. ຈຳເປັນ ເພາະວ່າມັນເກາະຫ້ອຍກັບອຳນາດມາດົນໂພດ 50 ປີ. ຄັນບໍ່ໃຊ້ຄວາມຮຸນແຮງໜ້ອຍໜຶ່ງ ມັນກໍບໍ່ລົງ. ນີ້ແຫຼະ ໃຫ້ຕຽມການໄວ້ເດີລູກຫຼານເດີ, ບໍ່ຕ້ອງເສຍໃຈດອກ, ເຂົາໃຫ້ໄປຝຶກອາວຸດ ຝຶກໂລດ. ຂ້າພະເຈົ້າເຫັນມັນໄປຝຶກອາວຸດໃຫ້ເດັກນ້ອຍ, ມັນຄິດວ່າເດັກນ້ອຍຕ້ອງໄປຕາຍເພື່ອອຳນາດມັນ, ມັນຄິດວ່າຊາວໜຸ່ມລາວຕ້ອງໄປຕາຍເພື່ອອຳນາດມັນ ພີ່ນ້ອງ. ແຕ່ວ່າໃນທີ່ສຸດ ເດັກນ້ອຍລາວເຂົາໄດ້ຂໍ້ມູນ, ເຂົາຟັງຄວາມຈິງ. ທະຫານລາວເຂົາກໍຟັງຄວາມຈິງ, ເງິນເດືອນບໍ່ພໍກິນ, ຂ້າລາຊະການເງິນເດືອນບໍ່ພໍກິນ, ລ້ຽງເມຍກໍບໍ່ກຸ້ມ. ເສຍໂອກາດໃນຊີວິດຂອງຄົນ. ລົ້ມລະບອບນີ້ລົງ, ຕໍ່ໄປພວກເຈົ້າຈັ່ງຊິມີຢູ່ມີກິນ. ອຳນາດເປັນຂອງພວກເຈົ້າເອງ, ປົກຄອງປະເທດຕ້ອງໄປຕາມໃຈພວກເຈົ້າ. ໃຫ້ປະຊາຊົນໄດ້ປະໂຫຍດອັນສູງສຸດ. ລຸງສຸນທະລາພ້ອມແລ້ວຈະຮ່ວມມືກັບພວກເຈົ້າ ເພື່ອກຽດສັກສີຂອງຄົນລາວທັງຊາດ. ນີ້ 50 ປີແລ້ວມັນເຮັດແບບນີ້ນະ, ມັນເອົາລູກຫຼານມາຝຶກໃຫ້ກຽດຊັງ, ໃຫ້ເປັນໝາຮັບໃຊ້ເຂົາ. ເຮົາຊິຍອມເປັນບໍ່? ເຮົາເປັນຄົນນະ, ເຮົາບໍ່ໄດ້ແມ່ນໝານະ. ມັນຝຶກວ່າຊິມາຈັດການລາວນອກວ່າຊັ້ນ. ແມ່ນຂອງໝູ່ເບີ 2, ແຕ່ລາວນອກບໍ່ແມ່ນສັດຕູເດ້. ເຂົາເປັນປ້າ ເປັນອາວ ເປັນອາ ເປັນລຸງພວກເຈົ້າ, ເປັນພີ່ນ້ອງພວກເຈົ້າ, ເປັນເຊື້ອຊາດເຜົ່າພັນດຽວກັນ. ເຫັນບໍ່ລະ? ນີ້ແຫຼະ ມັນບໍ່ແມ່ນສັດຕູ, ມັນບໍ່ແມ່ນໝູ່ມານ, ມັນແມ່ນຜູ້ທີ່ຫ່ວງໃຍນຳປະເທດຊາດບ້ານເມືອງ ແມ່ນລາວນອກ. ເຂົາບໍ່ໄດ້ຮັບຄວາມເປັນທຳເດີ ລູກຫຼານ ຈື່ເອົາໄວ້ ຈຳເອົາໄວ້. ແຕ່ເລື່ອງທາງທີ່ຈິງ ຊິຝຶກຫຍັງມາກໍບໍ່ໄດ້ດອກ, ປືນອາກ້າກະບອກດຽວຫັ້ນນະ ບໍ່ມີຫຍັງ, ມັນບໍ່ມີຄວາມໝາຍແລ້ວດຽວນີ້ນະ. ຖ້າມະຫາອຳນາດເຂົ້າມາເມື່ອໃດນັ້ນ ແจ๋ວ ແจ๋ວ ພີ່ນ້ອງ, ທອງລຸນນະຂີ້ແຕກຍ່ຽວເຫ່ຍໂລດ, ເຂົາຍຶດປະທານປະເທດ, ເຂົາຍຶດສຳນັກງານນາຍົກ, ຈົບ. ທະຫານລາວບໍ່ມີຄວາມໝາຍ, ແກວກະຕິງບໍ່ໄດ້, ແກວແລ່ນໄປຫາອາເມລິກາແລ້ວດຽວນີ້ນະ. ຂໍຢ່າຂຶ້ນພາສີເດີ, ຂ້ອຍຊິຍອມທຸກຢ່າງ, ຂ້ອຍຊິລົດພາສີທຸກຢ່າງ, ການນຳເຂົ້າຈາກຂອງອາເມລິກາມານັ້ນ. ແກເອົາມັນໄປເລຍແລ້ວເດີ, ເລຍແລັບໆໆ ລະເລຍຕາຖ້ຳແລ້ວ. ແກເອົາມັນໄປເລຍແລ້ວ. ອ້າຍລາວແດງນີ້ຍັງຫວັງວ່າແກວຊິມາຊ່ອຍເພິ່ນ, ແກວມາຊ່ອຍບໍ່ໄດ້. ອາເມລິກາບອກວ່າປະເທດລາວນີ້ຕ້ອງເປັນເອກະລາດ. ປະເທດລາວນີ້ເຄີຍມີບຸນຄຸນຕໍ່ຄົນອາເມລິກາ, ເຄີຍຊ່ອຍເຫຼືອອາເມລິກາ. ດຽວນີ້ທຸງຊ້າງສາມຫົວຕ້ອງປິວສະບັດໃນອາເມລິກາ, ພີ່ນ້ອງຄົນລາວທຸກຄົນ. ນ້ອງຈັນທະວີ, ຜູ້ໃດກໍຕາມຕ້ອງເອົາທຸງຊ້າງສາມຫົວປິວສະບັດ ໃນທຸກລັດ, ໃນທຸກສະເຕດ, ໃນທຸກເມືອງ, ໃນວັດໃນວາ, ງານໃດກໍຕາມເອົາຂຶ້ນໂລດ, ງານໃຫຍ່ໆເອົາຂຶ້ນໂລດ, ສັກຂຶ້ນໂລດພີ່ນ້ອງ. ເຂົາຮ້ອງວ່າວັດອົບພະຍົບ. ຄົນອົບພະຍົບຢູ່ບ່ອນໃດ ມີບ່ອນນັ້ນພີ່ນ້ອງ. ຖ້າບັກໃດເອົາທຸງກາເດືອນຂຶ້ນ ຖືກເນລະເທດກັບປະເທດ. ພວກໃດມັນມາຕໍ່ຕ້ານພວກເຮົານະ ມັນມິດໄປແລ້ວ, ມັນຈະໄດ້ກັບປະເທດ. ໜ້າປະຫຼອມປະແຫຼມໄປຢູ່ເມືອງລາວກໍຫຼາຍຄົນແລ້ວ. ບໍ່ຢາກເວົ້າເມືອງລາວດີກໍເວົ້າບໍ່ໄດ້ ເພາະວ່າເຂົາເບິ່ງເຈົ້າຢູ່ເດ້. ເຂົາຖາມວ່າເປັນຈັ່ງໃດເມືອຢູ່ລາວ? ໂອ້ ສະບາຍ ເພິ່ນວ່າ ສະບາຍ ເພິ່ນວ່າ. ໂອ້ຍ ເຂົາສົງສານໃນເວທະນາຂ້ອຍ, ຂ້ອຍສົງສານເວທະນາພວກເວົ້າວ່າເມືອງລາວສະບາຍຫັ້ນນະ. ອີກຈັກ 2 ເດືອນມຶງຊິກິນຫຍັງ? ໄດ້ຖາມເບິ່ງແດ່. ມຶງຊິເອົາເງິນເດືອນມາແຕ່ໃສກິນ? ມຶງຊິໄປໄຖນາບໍ? ມຶງມາສະໜຸກສຸຂະຢູ່ອາເມລິກາແລ້ວກັບເມືອຫັ້ນນະ. ກັບເມືອແລ້ວຊິວ່າເມືອງລາວສະບາຍ, ມຶງວ່າໂລດ. ເປັນຫຍັງຈັ່ງຖືກສົ່ງກັບ? ໜຶ່ງ ເຈົ້າມາອາລະວາດອາເມລິກາ, ເຈົ້າບໍ່ມັກອາເມລິກາ, ເຈົ້າບໍ່ເອົາສັນຊາດອາເມລິກາ, ເຂົາໃຫ້ໂອກາດເຈົ້າແລ້ວ, ເຂົາໃຫ້ໂອກາດເຈົ້າເປັນ resident permanent. ຕັ້ງແຕ່ເຈົ້າຕີນຕົກອາເມລິກາ ເຂົາໃຫ້ເຈົ້າ, ເຈົ້າບໍ່ເອົາ, ເຈົ້າບໍ່ຈົງຮັກພັກດີຕໍ່ອາເມລິກາ, ເຈົ້າຕໍ່ຕ້ານອາເມລິກາ. ສອງມາແລ້ວ ເຈົ້າເຄື່ອນໄຫວທ່ຽວເມືອທ່ຽວມາ, ເຈົ້າເປັນນັກສືບສອດແນມ, ເຈົ້າເປັນສະປາຍ, ເຈົ້າເປັນຜູ້ມາແບ່ງແຍກ, ເຈົ້າໄປຍົກຍໍປໍປັ້ນລັດທິຄອມມິວນິດ. ນີ້ ຖືກເບິດດຽວນີ້ນະ. ນີ້ແຫຼະ ໃຫ້ຄຶດເອົາບາດນີ້ນະພີ່ນ້ອງ, ໃຫ້ຄຶດເອົາເດີ. ພວກທີ່ສົ່ງເມືອນັ້ນ ຍັງອີກຫຼາຍຄົນ. ພວກໃດທີ່ບໍ່ທັນໄດ້ບັດສັນຊາດນັ້ນ ຕົກໃຈເດ້, ຕົກໃຈເດ້ພີ່ນ້ອງ. ຂ້າພະເຈົ້າເຄີຍເວົ້າແລ້ວ, ຈື່ບໍ່? ຈື່ບໍ່ພວກທີ່ວ່າ ເຫັນວ່າຕົວເອງໄດ້ມາຢູ່ອາເມລິກາແລ້ວບໍ່ສົນນຳບ້ານນຳເມືອງ? ຂ້າພະເຈົ້າວ່າລອງເບິ່ງ, ມື້ໜຶ່ງມື້ໃດ ຖ້າວ່າເຂົາຫາກບໍ່ພໍໃຈເຈົ້າແລ້ວນະ ເຂົາສາມາດສົ່ງເຈົ້າຄືນປະເທດໄດ້, ເຂົາສາມາດ revoke resident ເຈົ້າໄດ້. ບັດໃຫ້ຢູ່ຊົ່ວຄາວນັ້ນ ເຂົາຮ້ອງບັດຢູ່ຊົ່ວຄາວ, ເຈົ້າບໍ່ຮູ້ຈັກ. ຢູ່ຖາວອນຢູ່ ແຕ່ວ່າບໍ່ໄດ້ຖືກຕ້ອງ, ມັນບໍ່ແມ່ນຄົນອາເມລິກາ. ກໍເໝືອນດັ່ງຂ້ອຍອະນຸຍາດໃຫ້ເຈົ້າຢູ່, ເມື່ອໃດຂ້າພະເຈົ້າບໍ່ອະນຸຍາດເຈົ້າ, ເຈົ້າກໍຕ້ອງກັບເນາະ. ນີ້ແຫຼະພີ່ນ້ອງ. ດັ່ງນັ້ນພີ່ນ້ອງ, ຂໍ້ມູນແຫ່ງລາວມີທະຫານບົກ 40,000 ຄົນ, ທະຫານອາກາດ 600 ຄົນ, ບໍ່ມີຫຍັງອັນນັ້ນນະ. ອັນ 40,000 ຄົນນັ້ນມັນບໍ່ມີຫຍັງ. ໃນຢູເຄຣນນະຕາຍມື້ລະພັນ, ເດືອນໜຶ່ງຕາຍເປັນສີ່ຫ້າໝື່ນ. ໃຫ້ຄິດເອົາ ທະຫານຣັດເຊຍມາຕາຍ ມື້ລະ 1,500, 1,200, 40,000 ຄົນ ບໍ່ມີຫຍັງ. ມັນບໍ່ມີຄວາມໝາຍ 40,000 ຄົນນັ້ນນະ. ອາເມລິກາ ຄວາມເທັກໂນໂລຢີພຸ້ນມັນສຳຄັນ. ອາເມລິກາເຂົາບໍ່ຕີດອກລາວນະ, ເຂົາບອກຢຸດຊະ. ຢຸດ, ເຂົາບອກໃຫ້ຢຸດກໍຢຸດແຫຼະ. ຄັນຊັ້ນເຂົາຖະຫຼົ່ມປະທານປະເທດ, ຄັນຊັ້ນເຂົາຖະຫຼົ່ມສຳນັກງານນາຍົກ, ເຈົ້າກໍຍອມຈຳນົນ ຍົກທຸງຂາວ, ມີຫຍັງ? ບໍ່ມີຫຍັງ. ຄັນອາເມລິກາຊິມາໃນແຖວນີ້ແຫຼະນະ, ຢ່າຍຶກ, ບອກວ່າຢ່າຍຶກ, ເຮົາມີເຄແລ້ວກໍແລ້ວກັນນະ. ພີ່ນ້ອງລາວໃນອາເມລິກາມີເຄ ແລະມີເຮອີກດ້ວຍ ພີ່ນ້ອງ. ໃຫ້ຕ້ອງຄິດວ່າມີເຮໂລດ. ມັນເຖິງຂະໜາດນັ້ນແຫຼະ. ບີວັນແລນເຊີມາຍອມໂລດແມ່ນບໍ່? ເຂົາບໍ່ເຮັດດອກກັບລາວນະ, ມີແຕ່ເຂົາບອກຊື່ໆ. ທະຫານລາວ ຜູ້ບັນຊາການຂອງລາວນະ ທີ່ເປັນທະຫານອາເມລິການະ, ເຂົາໄປຫາຄອບຄົວລົງໄປນະ ເຂົາບອກໃຫ້ຢຸດ ເຈົ້າກໍໄດ້ຢຸດ.